ບາຍດີໃຫ້ເພື່ອນທຸກຄົນເດີ້ ມື້ນີ້ນ້ອງຟ້າເນາະ ກໍຈະພາທຸກຄົນໄປເອົາໝາກປີເດີ້ ກໍໄດ້ຫຼາຍມື້ຫຼາຍວັນແລ້ວເນາະ ບໍ່ໄດ້ພົບໜ້າພົບຕາກັນ ຄິດເຖິງທຸກຄົນຫຼາຍໆເນາະ. ກໍຊ່ວງນີ້ນ້ອງກໍບໍ່ຄ່ອຍມີເວລາປານໃດ ເພາະວ່າກໍເປັນການຮຽນ ແລ້ວກໍຊ່ວງນີ້ນ້ອງກໍເຮັດໄຮ່ເນາະ ວຽກຫຼາຍຢ່າງ ກໍເລີຍບໍ່ໄດ້ມາພົບໜ້າພົບຕາທຸກຄົນເດີ້. ຄືນນີ້ເນາະ ນ້ອງກໍຈະພາທຸກຄົນໄປເອົາໝາກປີນຳກັນເດີ້ ໄປນຳກັນເນາະ. ນີ້ແມ່ນໝາກປີເນາະ ທີ່ເອົາໄປເຮັດລາບກິນເດີ້ ກໍໄດ້ຫຼາຍມື້ຫຼາຍວັນເນາະ ບໍ່ໄດ້ກິນລາບ. ນີ້ກໍພາທຸກຄົນມາເອົາໝາກປີນຳກັນເນາະ. ດຽວຊິພາທຸກຄົນໄປເອົາຜັກກູດອີກເດີ້ ໄປນຳກັນເນາະ ໄປເອົາໝາກປີຕື່ມ. ນີ້ກໍມາເອົາໝາກປີ ບໍ່ໄດ້ໝາກໃຫຍ່ເນາະ ໄດ້ແຕ່ໝາກນ້ອຍ. ຊິພາທຸກຄົນໄປເອົາປີກໝາຕື່ມເນາະ ແລ້ວກໍຊິເມືອເຮືອນເດີ້ ຊິໄປເກັບຜັກກູດເດ້. ມື້ນີ້ໃຫຍ່ແທ້ໃຫຍ່ຫວາ. ຕອນນີ້ກໍມາເກັບຜັກກູດແລ້ວເດີ້ ອັນນີ້ກໍອ່ອນຫຼາຍເນາະ ໜ້າຈະແຊບຫຼາຍ. ກິນ. ກິນໜ້າຈະແຊບຫຼາຍເນາະ. ອັນນີ້ຊິເອົາໄປເຮັດຊຸບຜັກກິນເດີ. ມື້ນີ້ນ້ອງເຈັບຄໍຫຼາຍ. ງາມຫຼາຍເດີ ໃຫ້ທຸກຄົນເບິ່ງເນາະ. ງາມຫຼາຍເດີ. ໄດ້ສ່ຳນີ້ເດີ ໄດ້ສ່ຳນີ້ເນາະ ມັດໜຶ່ງ. ຖ້າເອົາໄປຂາຍນີ້ປະມານ 5000 ແຫຼະເນາະ. ຊິເອົາໄປກິນເດີ ແຊບຫຼາຍເດີ. ຕອນນີ້ກໍໃກ້ຊິຄ່ຳແລ້ວເດີ ເມືອບ້ານນຳກັນເດີເພື່ອນທຸກຄົນ. ຕອນນີ້ກໍໃກ້ຊິຄ່ຳແລ້ວເດີ ໄປນຳກັນເນາະ.